ຄະນະໂຄສະນາອົບຮົມສູນກາງພັກໄດ້ດຳເນີນກອງປະຊຸມຜ່ານຮ່າງລາຍງານການເມືອງ ແລະ ປ່ອນບັດເອົາຜູ້ແທນສົມບູນ ແລະ ສຳຮອງເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ໃນວັນທີ 14 ຕຸລາ 2025 ນີ້ ທີ່ຄະນະໂຄສະນາອົບຮົມສູນກາງພັກ ໄດ້ຈັດກອງປະຊຸມຜ່ານຮ່າງລາຍງານການເມືອງ ແລະ ປ່ອນບັດເອົາຜູ້ແທນສົມບູນສຳຮອງເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໂດຍການເປັນປະທານຂອງສະຫາຍ ຄຳພັນ ເຜີຍຍະວົງ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີຄະນະບໍລິຫານງານພັກ, ຄະນະພັກຮາກຖານ, ເລຂາໜ່ວຍພັກ, ຄະນະກົມ, ຄະນະພະແນກເຂົ້າຮ່ວມ. ສະຫາຍ ຄຳພັນ ເຜີຍຍະວົງ ໄດ້ມີຄວາມເຫັນກ່າວເປີດກອງປະຊຸມຄັ້ງນີ້ວ່າ, ກອງປະຊຸມຜ່ານຮ່າງລາຍງານການເມືອງ ແລະ ປ່ອນບັດເອົາຜູ້ແທນໄປຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ປະຕິບັດຕາມກົດລະບຽບຂອງພັກປະຊາຊົນປະຕິວັດລາວ ສະໄໝທີ 11 ແລະ ຄຳສັ່ງຂອງຄະນະເລຂາທິການສູນກາງພັກ ວ່າດ້ວຍການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ຄະນະພັກ, ຄະນະໂຄສະນາອົບຮົມສູນກາງພັກ ໄດ້ອອກມະຕິຕົກລົງວ່າດ້ວຍການກະກຽມດຳເນີນກອງໃຫຍ່ຜູ້ແທນຄັ້ງທີ 6 ຂອງຕົນ, ຊີ້ນຳ, ນຳພາຄະນະກະກຽມກອງປະຊຸມຂອງອົງຄະນະພັກ ເພື່ອຂຶ້ນແຜນການ ແລະ ບາດກ້າວການກະກຽມດຳເນີນວຽກງານຮອບດ້ານ. ຕໍ່ມາໄດ້ມີແຈ້ງການຂອງຄະນະຈັດຕັ້ງສູນກາງພັກ ໃຫ້ເລື່ອນການດຳເນີນກອງປະຊຸມໃຫຍ່ອົງຄະນະພັກ ພາຍຫຼັງກອງປະຊຸມໃຫຍ່ຜູ້ແທນທົ່ວປະເທດສຳເລັດ. ດັ່ງນັ້ນ, ກໍໄດ້ປັບປຸງແຜນການດຳເນີນງານກອງປະຊຸມ. ປັດຈຸບັນກຳລັງກະກຽມເຂົ້າໃສ່ການດຳເນີນກອງປະຊຸມໃຫຍ່ຂອງຄະນະພັກຮາກຖານ ແລະ ກອງປະຊຸມໃຫຍ່ໜ່ວຍພັກໃຫ້ສຳເລັດກ່ອນປີ 2026. ກອງປະຊຸມຄັ້ງນີ້ໄດ້ພ້ອມກັນຮັບຟັງຮ່າງບົດລາຍງານການເມືອງ, ແຜນພັດທະນາວຽກງານໂຄສະນາອົບຮົມ ແລະ ຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກຄັ້ງທີ 5. ພ້ອມນັ້ນກໍໄດ້ປະກອບຄຳເຫັນໃສ່ເອກະສານ ເປັນຕົ້ນ ຄົ້ນຄວ້າປະກອບຄຳເຫັນໃສ່ຮ່າງລາຍງານການເມືອງ ກ່ຽວກັບສະຫຼຸບຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ແລະ ທິດທາງຈຸດສຸມວຽກງານໂຄສະນາອົບຮົມໃນໄລຍະ 5 ປີ 2026 ຫາປີ 2030, ແຜນພັດທະນາວຽກງານໂຄສະນາອົບຮົມຮອດປີ 2030, ຄົ້ນຄວ້າປະກອບຄຳເຫັນໃສ່ບົດສຳຫຼວດການນຳພາຂອງຄະນະໂຄສະນາອົບຮົມສູນກາງພັກໃນໄລຍະ 5 ປີຜ່ານມາ, ແນໃສ່ປັບປຸງ ແລະ ຍົກສູງບົດບາດການນຳພາຂອງອົງຄະນະພັກ, ຄະນະໂຄສະນາອົບຮົມສູນກາງພັກໃນຊຸມປີຕໍ່ໜ້າ ໃຫ້ສົມຄູ່ກັບແນວຄິດການເມືອງທີ່ພັກໄດ້ມອບໝາຍໃຫ້ດຳເນີນການເລືອກຕັ້ງເອົາຜູ້ແທນສົມບູນປະກອບດ້ວຍ 10 ສະຫາຍ, ເລືອກເອົາແປດສະຫາຍ, ສຳຮອງສອງສະຫາຍ ໄປຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ປະກາດປັບປຸງຊັບຊ້ອນພະນັກງານການນຳຂັ້ນກົມຈຳນວນໜຶ່ງ ເພື່ອສືບຕໍ່ຊີ້ນຳ, ນຳພາວຽກງານໃນແຕ່ລະຂະແໜງການໃນຕໍ່ໜ້າຕື່ມອີກ.